າຍດີ, ມາພົບກັບຂ້າພະເຈົ້າ ພິລາວັນ ສີມານົນ ກັບລາຍການ Inside EDL Change ຊຶ່ງວ່າມື້ນີ້ເອງ ຂ້າພະເຈົ້າກໍໄດ້ມາຢືນຢູ່ທີ່ເຂື່ອນໄຟຟ້ານ້ຳຄານ 2-3 ບ້ານສາມັກຄີໄຊ ແຂວງຫຼວງພະບາງ, ເຊິ່ງວ່າຈະມີກິດຈະກຳໃດມານຳສະເໜີທ່ານນັ້ນ, ເຊີນທ່ານຕິດຕາມຮັບຊົມໄດ້. ບໍລິສັດຜະລິດໄຟຟ້າລາວມະຫາຊົນ ໄດ້ຈັດກິດຈະກຳລົງເຜີຍແຜ່ວຽກງານສິ່ງແວດລ້ອມ ແລະ ຊຸມຊົນ ຂຶ້ນທີ່ບ້ານສາມັກຄີໄຊ ເມືອງຊຽງເງິນ ແຂວງຫຼວງພະບາງ ໃນວັນທີ 6 ພຶດສະພາ 2026 ໂດຍມີຜູ້ບໍລິຫານ, ຜູ້ຕາງໜ້າຈາກພາກສ່ວນກ່ຽວຂ້ອງ, ອຳນາດການປົກຄອງທ້ອງຖິ່ນ ແລະ ພໍ່ແມ່ປະຊາຊົນເຂົ້າຮ່ວມຢ່າງພ້ອມພຽງ. ກິດຈະກຳໃນຄັ້ງນີ້, ທ່ານ ອິນປັນ ບໍລິຫານ ຮັກສາການຜູ້ອຳນວຍການຝ່າຍເລຂານຸການ ແລະ ຄຸ້ມຄອງບໍລິຫານ ເປັນປະທານໃນພິທີເປີດ ແລະ ມີທ່ານ ຈະຕຸບຸດ ກອງທອງ ຫົວໜ້າຫ້ອງວ່າການປົກຄອງເມືອງຊຽງເງິນ ພ້ອມດ້ວຍບັນດາພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນພິທີເປີດ, ທ່ານ ອິນປັນ ບໍລິຫານ ໄດ້ເນັ້ນໜັກເຖິງຄວາມສຳຄັນຂອງວຽກງານສິ່ງແວດລ້ອມ, ເຊິ່ງເປັນໜ້າທີ່ຮ່ວມກັນຂອງທຸກພາກສ່ວນໃນສັງຄົມ. ບ້ານສາມັກຄີໄຊ ເປັນບ້ານຈັດສັນຂອງໂຄງການເຂື່ອນໄຟຟ້ານ້ຳຄານ 3 ແລະ ເປັນຊຸມຊົນສຳຄັນທີ່ຕັ້ງຢູ່ຕາມລຳນ້ຳຄານ, ຊຶ່ງມີບົດບາດສຳຄັນທາງດ້ານຊີວິດຄວາມເປັນຢູ່ ແລະ ການຜະລິດໄຟຟ້າ. ທ່ານ ອິນປັນ ໄດ້ຊີ້ແຈງວ່າ ການຈັດກິດຈະກຳໃນຄັ້ງນີ້ ມີຈຸດປະສົງເພື່ອສ້າງຈິດສຳນຶກໃຫ້ຊຸມຊົນເຂົ້າໃຈເຖິງການປ່ຽນແປງດິນຟ້າອາກາດ, ການນຳໃຊ້ແຫຼ່ງນ້ຳຢ່າງຍືນຍົງ ແລະ ການປະຕິບັດລະບຽບຄຸ້ມຄອງອ່າງເກັບນ້ຳ, ພ້ອມທັງການປ່ອຍນ້ຳໃນລະດູຝົນ ແລະ ລະດູແລ້ງ ໃຫ້ມີຄວາມປອດໄພ ແລະ ເໝາະສົມ. ນອກຈາກນັ້ນ, ທ່ານຍັງໄດ້ກ່າວເຖິງສິ່ງທີ່ທ້າທາຍດ້ານສິ່ງແວດລ້ອມ ເຊັ່ນ ການຂະຫຍາຍຕົວຂອງເມືອງ, ການບຸກລຸກປ່າໄມ້ ແລະ ແຫຼ່ງນ້ຳທີ່ສົ່ງຜົນກະທົບຕໍ່ລະບົບນິເວດ. ດັ່ງນັ້ນ, ການຮ່ວມມືຈາກທຸກພາກສ່ວນ, ໂດຍສະເພາະອຳນາດການປົກຄອງ ແລະ ປະຊາຊົນ, ແມ່ນມີຄວາມຈຳເປັນຢ່າງຍິ່ງໃນການປົກປັກຮັກສາແຫຼ່ງທຳມະຊາດ. ພ້ອມກັນນີ້, ທ່ານ ຈະຕຸບຸດ ກອງທອງ ໄດ້ນຳສະເໜີຂໍ້ຕົກລົງຂອງເຈົ້າແຂວງຫຼວງພະບາງ ວ່າດ້ວຍການຄຸ້ມຄອງອ່າງໂຕ່ງ, ອ່າງເກັບນ້ຳ ແລະ ການປະມົງ ໃນເຂດໂຄງການເຂື່ອນໄຟຟ້ານ້ຳຄານ 2-3 ເພື່ອວາງລະບຽບ ແລະ ມາດຕະການໃນການຄຸ້ມຄອງ, ປົກປັກຮັກສາ ແລະ ນຳໃຊ້ຊັບພະຍາກອນທຳມະຊາດໃຫ້ມີຄວາມຍືນຍົງ. ພາຍໃນກິດຈະກຳຍັງມີການນຳສະເໜີຂໍ້ມູນດ້ານການຄຸ້ມຄອງນ້ຳ, ການປົກປັກຮັກສາສິ່ງແວດລ້ອມ ແລະ ການສື່ສານກັບຊຸມຊົນ ຈາກວິທະຍາກອນຂອງໂຄງການ, ພ້ອມທັງເປີດໂອກາດໃຫ້ພໍ່ແມ່ປະຊາຊົນໄດ້ຮ່ວມສົນທະນາ ແລະ ແລກປ່ຽນຄວາມຄິດເຫັນຢ່າງເປີດເຜີຍ. ການຈັດກິດຈະກຳໃນຄັ້ງນີ້ ຖືເປັນອີກກ້າວໜຶ່ງທີ່ສຳຄັນຂອງ EDL Change ໃນການສົ່ງເສີມວຽກງານສິ່ງແວດລ້ອມ ແລະ ການພັດທະນາຊຸມຊົນໃຫ້ເກີດຄວາມຍືນຍົງ ຄຽງຄູ່ກັບການຜະລິດພະລັງງານໄຟຟ້າ. ເຈົ້າ, ແລະ ນັ້ນກໍແມ່ນກິດຈະກຳທີ່ເຮົາໄດ້ນຳສະເໜີທ່ານໄປໃນມື້ນີ້. ຄັ້ງຕໍ່ໄປຈະມີກິດຈະກຳໃດມານຳສະເໜີທ່ານນັ້ນ, ເຊີນທ່ານຕິດຕາມ Inside EDL Change ໄດ້ໃໝ່. ບໍລິສັດຜະລິດໄຟຟ້າລາວມະຫາຊົນ, ທາງເລືອກທີ່ຍືນຍົງສຳລັບທ່ານ, ພະລັງງານທີ່ຍືນຍົງສຳລັບຊາດ. ສະບາຍດີ.